ໂອ້ ມາຜັກຄາບໍ່ຜູ້ສາວ? ຊິເອົາໄປໃສ່ຕົ້ມອຶ່ງບໍ່ຊິຄືນະ? ບໍ່ແມ່ນແຫຼະ. ຮະ? ເອົາໄປໃສ່ຕົ້ມກົບ. ຕົ້ມກົບ ເກືອບຖືກເນາະ. ໄປກ້ານເອງບໍ່? ບໍ່ ເອົາໄປຊື້ ເອົາໄປຕົ້ມຫົວ. ທັກທາຍສະບາຍດີ FC ທຸກຄົນນະ, ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນແຕ່ບ້ານພີ່ນ້ອງ. ວິດີໂອນີ້ກໍເຮົາມາທ່ຽວມາຊົມເນາະ ໝູ່ບ້ານ ບ້ານກະແຕພີ່ນ້ອງ. ປັດຈຸບັນນີ້ກໍຂຶ້ນກັບບ້ານນາຍົມແລ້ວເນາະ, ບ້ານນ້ອຍໂຮມບ້ານໃຫຍ່ນະທຸກຄົນເນາະ. ບ້ານກະແຕເນາະ ເມືອງວິລະບູລີ ແຂວງສະຫວັນນະເຂດນະພີ່ນ້ອງ, ເຂດຈຸດຊຸມເມືອງວັງເນາະ, ເປັນຊົນເຜົ່າຜູ້ໄທເນາະ. ດຽວມາຕິດຕາມຮັບຊົມກັນໄປພີ່ນ້ອງ. ບ້ານນີ້ກໍກວ້າງຫຼາຍເຕີບເດີພີ່ນ້ອງເນາະ ເນາະ. ເຮືອນຊານລ້ານແປກໍບາງບ່ອນກໍຍັງເປັນແບບດັ້ງເດີມນະທຸກຄົນນະ. ແຕ່ຊ່ວງນີ້ເຂົາເກັບໄມ້ໄວ້ລະ ໄມ້ດູ່ໄມ້ຫຍັງນີ້ເນາະ, ຂອງໄມ້ດູ່ໄມ້ຫຍັງນະທຸກຄົນນະ. ປະໂມງກຳລັງເປັນດົກຊ່ວງນີ້ພີ່ນ້ອງເນາະ. ນີ້ພີ່ນ້ອງ ເຂດຊົນນະບົດເຂົາຈະຫາແນວປູກຜັກໂບເນາະ, ເພາະວ່າມັນບໍ່ມີບ່ອນຊື້ນະທຸກຄົນນະ. ເຂົາໃຊ້ແບບນີ້ເນາະ ປູກໄດ້ງາມເນາະ, ມັນຢູ່ເທິງ ໄກ່ກໍບໍ່ສຸສະເນາະ, ໄດ້ປະໂຫຍດເນາະ. ເອັດພີເດີ ເກີໝູ ໄກ່ເຂົ້າເກີໝູ. ລ້ຽງໝູໄປນຳເນາະ, ມັນປ່ອຍບໍ່ໄດ້ເລີຍເນາະ. ງາມນີ້ ລາວກໍຊິເກີໝູເນາະທຸກຄົນເນາະ. ເຮັດເຮືອນຄົວ ດັງຢູ່ໃນນີ້ສະບາຍນະທຸກຄົນເນາະ, ເວລາຝົນຕົກມັນຈັ່ງສະບາຍເນາະ. ຍາມນີ້ມີມະມ່ວງ ເອັດໄປເລີຍນີ້ ມີສະບາຍບໍ່ນະ? ບໍ່ສະບາຍ ເອົາຂ້າມມາຝາກບໍ່ນີ້ ພຸ້ນນີ້ ມາຢ້ຽມຢາມກັນ. ມາຢ້ຽມ. ສະບາຍຢູ່ ນະ ຫາຍດີໄວໆ. ຊົມມາ ເອົາເລີຍ ເອົາເລີຍ ໄດ້ມາໄຟມາແຕ່ໄຮ່ພຸ້ນແຫຼະເນາະ. ເອົາມາຝາກ. ໂອ້ ສະບາຍດີລຸງ. ສະບາຍດີ. ເຫັນຍັງຫຼໍ່ຄືເກົ່າເນາະ. ມາຢ້ຽມມາຢາມ. ຖືກອງມາເນາະ ກອງສຳພາດມາ. ສຸຂະພາບແຂງແຮງ ຍັງແຂງຢູ່ດີມີແຮງເນາະນີ້ເນາະ. ໂອ້ ຢູ່ດີມີແຮງຢູ່ເນາະ. ແລ້ວໄດ້ເຮັດກາເຮັດບຸກນະ? ຄືບໍ່ໄດ້ 3 ປີໄດ້ລູກເອີຍ. ມີແຕ່ເຮັດດຽວນີ້ນະ ປະແລ້ວແຫຼະ ປະໃຫ້ລູກໃຫ້ຫຼານແລ້ວເນາະ. ປະແລ້ວນະ ເຂົາເຮັດ ແລ້ວ ເມື່ອຍແລ້ວ. ປີນີ້ກໍຄືເຂົາເຮັດ ຄົນເວລາແຕ່ບໍ່ໄດ້ເພິ່ນມາເຮັດ. ໄກບໍ່ນານະ? ຢູ່ກາງຄືນນີ້ເນາະ ແຄມບ້ານ. ໂອ້ ໜ້າຕີບ້ານຄັກເດ້. ໂອ້ ວ້າວ ງາມເດ້. ບອກໃຫ້ມຶງເລ່ມາໄຖ ມາແມ່ເລ່ມາເຮັດນານີ້ ມຶງໄປເຮັດໄດ້ນະ. ລູກຈະເລີນກໍມີແຕ່ເຮັດນາແຕ່ວ່າ ເອົາ ມຶງມາເຮັດນາ. ໂອ້ຍ ບັກເລ່ກໍພໍບັກເລ່ ບັກການເຮັດເວລູກ. ມາແຕ່ເມືອງນອງບໍ່? ເຈົ້າຈາກເມືອງນອງເຈົ້ານະ? ມາຢູ່ບ້ານແກ້ວໄລນີ້ຄືເກົ່າແຫຼະ. ມານີ້ແຫຼະບັດນີ້. ບ້ານນາຍົມ. ວ່າຢ່າເອົາຫັ້ນນະ ຢ່າເອົາຄຸມາ ເຂົາເອົາຄຸສອດໝົດແລ້ວ ເພິ່ນເອີສອງໜ່ວຍແຕະໝົດແລ້ວ. ແຕ່ເຫິງແລ້ວເນາະ ຄຸນ້ອຍນະ. ໂອ້ຍ ສຸຂະພາບແຂງແຮງ. ສຸຂະພາບແຂງແຮງ. ຫໍ່ມະມ່ວງເມີເນາະ. ໂອ້ຍ ມີຢູ່ ມະມ່ວງເຮົາມີຢູ່ ບໍ່ໃຫ້ກໍໄດ້ ມະມ່ວງມີຢູ່ ນາກໍມີ. ເກັບ ພີ່ນ້ອງເອີຍແນ່ ອ້າຍເກັບເອີຍເກັບ. ນີ້ໄດ້ພີ່ນ້ອງມາ ໄດ້ບໍ່ໂສນນັ້ນ ມາຢ້ຽມມາຢາມລຸງເນາະ ລຸງ ຄັນໄດ້ໂສນຢູ່ ເພິ່ນມາເອົາເມມາຂີດມາປູກ. ມີ ມີດອກ ເຈົ້າເພິ່ນເຮັດໂສນເດີ ຂາຍ. ຊິງກໍມານະ ຢູ່ນຳກັນນັ້ນແຫຼະ. ຖາມເບິ່ງເພິ່ນກ່ອນ. ຢູ່ນຳເບວເນາະ ຊິງມາແລ້ວເນາະ. ມານີ້ບໍ່? ມາເຮັດງານຢູ່ຫັ້ນແຫຼະ. ຈະໄດ້ ຄືມື້ນີ້ຍັງແຂງແຮງເປັ່ງປັງເນາະ ໄດ້ຄືເກົ່າຢູ່ບໍ່? ໂອ້ໂຫ ຖາມແທ້ນະ. ໄດ້ແລ້ວເນາະ. ຄືນໜຶ່ງຈັກເທື່ອ ສະໄລເປັນບ່າວນະ. ຫຼາຍ ແລ້ວ ເຖົ້າແກ່ແລ້ວລູກເອີຍ. 73 ແລ້ວໄດ໋ນີ້ໄດ໋. ຍັງໄດ້ຢູ່ເນາະ. ໂອ້ ທຳມະດານັ້ນ. ໄດ້ຢູ່ແລ້ວເນາະ. ຂ້າຍັງບ່າວເດ້ ຂ້າຍັງບ່າວເດ້. ໂອ້ຍ ນະ ມີຖາມກໍໄດ້ນະ. ຄືນນີ້ກໍເຄີຍຂ້າວຍັງບ່າວນະ. ໂຢ ເວົ້າຢູ່ໄດ້ແລ້ວ ແລ້ວກໍເອັກເອັກແຊະເຊີ. ມີໄດ້ຂີ້ຈະຫາວແລ້ວ ເວົ້າເຊີງແລ້ວເນາະ. ໄດ້ບໍ່? ຍອມກໍຍອມ. ໄດ້ເທົ່າໃດ? ມັນລະໄດ້ມາແຕ່ຊິເລີດເທົ່າຫາວນັ້ນແລ້ວ ເຂົາວ່າມັນແຂງຊື່ໆ. ໂຢ ມັນກໍໄດ້ແລ້ວເນາະ. ບໍ່ເວົ້າ ເພີລະເວົ້າບໍ່ລາວບໍ່ລອຍແນວນັ້ນນີ້. ມາຄືນລະເທີດອະໄລເນາະ ບໍ່ຄືໄດ້ຫຍັງບ່າວເນາະ. ຮະ? ເຖົ້າແລ້ວ ນີ້ກໍເຖົ້າ. ບໍ່ໄດ້ໄປຂຶ້ນດົງບໍ່ເດນີ້? ບໍ່ໄດ້ຂຶ້ນດົງບໍ່? ໄປຊິເລີໄດ້ ຍ່າງໄປເນາະ 50 ແມັດ ນັ່ງໂຍກໂລດເຈັບແອວນີ້. ເຈັບແອວແລ້ວເຖົ້າເນາະ. ນັ່ງຫຍິບກຸບມັນ ໄດ້ຢູ່ບໍ່ ກຸບຖືໄປເວະບໍ່? ເອົາ. ອໍ ໄດ້ຢູ່ ໄດ້ຢູ່ ເຮົາບໍ່ໄດ້ຊູຖືເດ້ເນາະ. ບໍ່ໄດ້ຊູຖືບໍ່? ໂງກຫຍັງນະ ນ້ອງດຳກໍບໍ່ໄດ້ຊູຖື. ເຫັນຢູ່ດີມີແຮງກໍດີໃຈແລ້ວ. ໂອ້ ຊານຫຍັງ ຊານສະວິງບໍ່ນະ? ຕັດ ຄັນມີເອົາມະມ່ວງຂີ້ຢາໄດ້ ມີໄດ້ເຊື້ອຖົງເຮົາໄດ້ຫຳ. ບໍ່ ບໍ່ເອົາເນາະ. ຊານສະວິງເນາະ ຊານຕະຫຼອດບໍ່ນີ້ນະ? ປາດອັນນີ້ ຊານຕະຫຼອດແຫຼະ. ຂາຍ ຊານ ຂາຍພ້ອມ ຊານ ແຕ່ສາມໄປສາມຄຳ ອັນນີ້ເນາະ. ໂສ້ ຂາຍເລີຍ ດັງລະແສນ ຂອບໃຈເດີ ດັງລະແສນເນາະນີ້ເນາະ. ເຈົ້າເປັນນາຍ ໃຫ້ເພິ່ນພາອາໄສລູກຫຼານ. ຊານຕະຫຼອດເລີຍນະພີ່ນ້ອງ ດັງລະແສນເນາະ ດຽວນີ້ທຸ່ມ ຄືຊິທຸ່ມດີງາມເນາະ. ຊານປະຈຳເລີຍ ທິດໜຶ່ງໄດ້ບໍ່ ດັງໜຶ່ງ ປະມານນັ້ນພຸ້ນແຫຼະເນາະ. ພຸ້ນແຫຼະ. ຊີວິດຍັງຄັບ ຊີວິດຍັງ. ໂອ້ຍ ນ້ອງໄດ້ເປັນເຈົ້າເປັນນາຍຫຼາຍຄົນ. ຊານສະວິງເປັນວິຖີຊາວບ້ານຂອງຊາວບ້ານອັນກະແຕນະພີ່ນ້ອງເນາະ. ປັດຈຸບັນນີ້ຂຶ້ນກັບບ້ານນາຍົມເລີຍເນາະ. ບ້ານນາຍົມ ໂດຍ ຢູ່ບ້ານນາຍົມແລ້ວດຽວນີ້ ດີໃຈແລ້ວມາເຫັນຢູ່ດີມີແຮງຢູ່. ໄດ້ເວລາແລ້ວມາຫຼິ້ນນະ. ໝູ່ບ້ານເຂດນີ້ສ່ວນຫຼາຍກໍຫຼັກໆໃຊ້ລົດໄຖນາເລີຍພີ່ນ້ອງເນາະ ເວລາໄປໄຮ່ໄປນາ ໄປຮົ້ວໄປສວນເນາະ ແກ່ມັນຕົ້ນ ແກ່ຫຍັງຕ່າງໆເນາະ. ອາຊີບຫຼັກໆຂອງເຂົາເຈົ້າກະ ໝູ່ບ້ານນີ້ກະເຂົາເຮັດນາເນາະ. ທາງນອກນີ້ຈະເປັນນາໝົດທຸກຄົນ ແຄມທົ່ງນານີ້ເນາະ. ຈະຫາພືດມາໄວ້ເນາະ ໄວ້ດັງຍາມຝົນຈັກໜ້ອຍນີ້ພີ່ນ້ອງ ຈັ່ງສະດວກສະບາຍເນາະ ຫາມາໄວ້ນະ. ຊີ້ແຫຼະ ອາຊີບຂອງເຂົາເຈົ້າຫຼັກໆເນາະ ຕ້ອງເຮັດນານະ. ທົ່ງນາເຂົາກວ້າງທຸກຄົນ ເຂດນີ້ເນາະ. ຫຼັງນີ້ເນາະ ຍັງເປັນຊົງເດີມນະທຸກຄົນ ມຸງດ້ວຍແປ້ນເນາະ ແປ້ນໄມ້ດູ່ໄມ້ແດງຕະກີ້ພີ່ນ້ອງ. ມີຄວາມທົນທານເນາະ ເພິ່ນກໍກຳລັງຈະເຮັດເຮືອນໃໝ່ແລ້ວເນາະນີ້ ໄປສັ່ງໄມ້ຊື້ໄມ້ມາແລ້ວເນາະ ນີ້ພີ່ນ້ອງ. ຍັງໄວ້ໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ ໄດ້ເບິ່ງໄດ້ເຫັນເນາະ. ໝູ່ບ້ານເຂດນີ້ກໍເປັນໝູ່ບ້ານອັນເຂດຊົນນະບົດເນາະ ຊົນເຜົ່າຜູ້ໄທເຮົາພີ່ນ້ອງ ເນາະ. ບໍ່ແກ່ລົດໄຖທຸກຄົນເນາະ ລົດໄຖເຂົາໃຊ້ປະຈຳເນາະ ຫຼັກໆເຂົາຈະໃຊ້ປະຈຳເລີຍນະ. ລົດໄຖນານີ້ເນາະ ລາກແກ່ໄດ້ຫຼາຍອັນຫຼາຍຢ່າງເນາະ ແກ່ມັນຕົ້ນຂາຍເນາະ ເປັນປະຈຳເລີຍທຸກຄົນເດ້. ທາງຍ່າງນີ້ມັນຈະຮອດອັນຫົວພາຍນາເຕີແລ້ວນະທຸກຄົນນະ ຮອດຫົວພາຍນາເຕີເນາະ ເຂົາມາແຕ່ໄຮ່ແຕ່ນາເນາະ ຊ່ວງນີ້ເນາະ. ບັນຍາກາດຍາມຄ່ຳໆເນາະ ຝົນກໍຈະຕົກແລ້ວນີ້ທຸກຄົນເດ້. ເປັນຜາໄມ້ເຮເນາະ ເຮືອນແບບດັ້ງເດີມນະທຸກຄົນນະ. ສ່ວນຫຼາຍເຂົາຈະເຮັດສວນຜັກເນາະ ເປັນປະຈຳທຸກຄົນ ເຮັດສວນຜັກເນາະ. ມັນໃກ້ເຊ ເພາະວ່າໃກ້ເຊເນາະ ຈະໃຊ້ໄດຂຶ້ນໂປ້ມມານະ ໂປ້ມນະເນາະ ເຮັດໂດຍສັນປາກະຕາດ ແຕ່ມັນຈະບໍ່ທົນປານໃດເນາະ. ອັນນີ້ບໍ່ຄືແບບໄມ້ໄລ່ແຖວເມືອງນອງນະ ປີຕໍ່ປີໄປເລື້ອຍໆເນາະ. ເຮັດໜຶ້ງເຂົ້າ ໜຶ້ງເຂົ້າຍາມແລງ ໜຶ້ງຊະໂຫດ. ອັນນີ້ຈະເປັນຫ້າງກຸບ ເຂົາເຮັດກຸບນະນ້ອງ ຈະມີແບບນີ້ເນາະ ເຮັດໂດຍກາບລ້າງອີ່ສັງຕ່າງໆນີ້ເນາະ. ປູກຜັກອີ່ຕູ່ ຫົວຊີເຄີເນາະ ຜັກໂບ່ ຫອມ ໝາກເຜັດ ໝາກພິດນະທຸກຄົນ. ເພາະວ່າມັນຫ່າງໄກຈາກຕົວເມືອງເນາະ ເຮັດໃຫ້ບໍ່ຄ່ອຍໄດ້ຊື້ໃຜນະ ປູກກິນເອງເລີຍເນາະ. ຍາມອອກໄປນີ້ກໍຈະເປັນທົ່ງນາທຸກຄົນ ເປັນພູເນາະ ສ່ວນຫຼາຍຄ່ຳຊະນີ້ພີ່ນ້ອງບໍ່ທັນໄດ້ມານະ ພີ່ນ້ອງເຂົາໄປເຮັດໄຮ່ເຮັດນາເນາະ ໄປນາສ່ວນຫຼາຍເນາະ. ບ້ານເຂດນີ້ເຂົາຈະໄປນາເນາະ ຊ່ວງນີ້ເນາະ ຄ່ຳໆພຸ້ນແຫຼະເຂົາມາເນາະ. ເຮືອນຊານລານແປກໍຍັງເປັນແບບຊົງດັ້ງເດີມນະທຸກຄົນນະ. ໝູ່ບ້ານນີ້ກໍໄດ້ໄຟຟ້າແລ້ວເນາະ. ໃນລຸ່ມນີ້ຈະເປັນເຊນະທຸກຄົນນະ ຈະເປັນເຊນີ້ເນາະ ເລາະເຊເລີຍເນາະ ແຄມເຊເລີຍທຸກຄົນ ເປັນເລົ້າເຂົ້າເຂົາເຈົ້າເນາະ ເນາະ ເລາະແຄມເຊເລີຍ. ໃນລຸ່ມນີ້ເປັນເຊເນາະ ເຂົາປູກແຄມເຊເລີຍນີ້ ລຸ່ມນີ້ເປັນເຊນ້ອຍເນາະ ເປັນເຊນ້ອຍເດີທຸກຄົນ. ນີ້ເປັນກະດົງ ກະດົງເຂົາຕາກ ໂອ້ ຕາກຂຽດທຸກຄົນ ຕາກຂຽດນ້ອຍເນາະ. ຕາກຂຽດນ້ອຍນີ້ ຝົນໃກ້ຊິຕົກແລ້ວ ຂອງກໍຍັງບໍ່ມາເຮືອຢູ່ ເຫັນເດີ ເນາະ ເລາະແຄມເຊແລ້ວນະ ເຂົາຕັ້ງນີ້ເນາະ. ທາງຍ່າງນີ້ກໍໄດ້ນຳອັນເພິ່ນເຮັດຊົນລະປະທານນະເນາະ ເລີຍໄດ້ທາງຍ່າງນະເນາະ. ເປັນໝູ່ບ້ານທີ່ໃຫຍ່ເຕີບໄດ໋ພີ່ນ້ອງ ປະມານ 70 80 ຫຼັງຄາເລີຍເນາະ ເຕີບພີ່ນ້ອງ. ເລາະແຄມເຊເລີຍໝູ່ບ້ານນີ້ເນາະ. ນີ້ຍາມອອກໄປນີ້ກໍຈະເປັນອັນພູນະ ເປັນພູເປັນຜາເນາະທຸກຄົນເນາະ. ເອົ້າ ມາແຕ່ໃສ? ມາແຕ່ເມືອງບໍ່? ມາແຕ່ນາ. ຂາຍໄຂ່ລູກ ຂາຍໄຂ່ລູກ. ເອີ ໄປຫາຂາຍໄຂ່ລູກທຸກຄົນ. ຮະ ບ້ານແກ້ວວິໄລ ຄືໆກັນນີ້ແຫຼະ. ໝ້ອງເຂົາເຈົ້າເນາະ ໄວ້ເຊື່ອປານະທຸກຄົນເນາະ ໃກ້ເຊນີ້ເນາະ. ລົດໄຖນີ້ເກືອບວ່າຄູ່ເຮືອນພຸ້ນແຫຼະ ຊົນເຜົ່າຜູ້ໄທເຂດນີ້ເນາະ ເຂົາໃຊ້ລົດໄຖນີ້ ເກືອບວ່າຄູ່ເຮືອນພີ່ນ້ອງ. ເພາະວ່າຫຼັກໆ ອາຊີບຫຼັກໆກໍເຮັດໄຮ່ເຮັດນາເນາະ ເຮັດນາເປັນຫຼັກນະ. ຮ່ອງນ້ຳນີ້ເປັນທີ່ລະບາຍມາແຕ່ຫົວພາຍນາເຕີພຸ້ນໃດ໋ນ້ອງເນາະ ໄກເຕີບເນາະ ຫຼາຍກິໂລ. ນ້ຳນີ້ຈະເຂົ້າມາພີ້ເລີຍເນາະ ໃຊ້ໄດ້ເຮັດຫຍັງສະບາຍເນາະ. ໃນອະນາຄົດອາດຈະມີການກໍ່ສ້າງເນາະ. ທາງພຸ້ນຈະເປັນພູຜາເນາະ. ໂອ້ ພາກັນເຮັດພີເລີນີ້ຊູໝ້ອງບໍ່? ພໍດີແລ້ວ ນ້ຳໃໝ່ນ້ຳຂຸ່ນຂຶ້ນຈັກໜ້ອຍເນາະ. ເຊື່ອໝ້ອງ. ເອົາໂຊກໃຫ້ແດ່ແມ່ນີ້. ຮະ? ເອົາໂຊກໃຫ້ແດ່ແມ່ ເຮົາທີ່ຊູໝ້ອງນີ້. ຈັກແມ່ນນະ ແກຫາບໍ່? ຄືກັນບໍ່ກັບອັນໂຊກແຫ່ນະ? ແຕ່ວ່າໂຊກແຫ່ເຂົາໂຊກບໍ່ໄດ້ ໂຊກແຫ່ນະ. ຈັ່ງວ່າແຫຼະ ບໍ່ຈື່ນີ້ກໍໄດ້. ອ້າວ ມາທາງໃດ? ບ້ານແກ້ວວິໄລນະ. ເອີ ສ່ວນຫຼາຍກໍບໍ່ຄ່ອຍຢູ່ເຮືອນເນາະ ຊ່ວງນີ້ເນາະ ໄປເຮັດກາ ເຂົາເລີກະ ຕົກກາ ກຽມລົງໄຮ່ລົງນາແຫຼະ ວິດສົງການມາແລ້ວ. ລາວຊູໝ້ອງເນາະ ເຊື່ອຢູ່ອັນເຊນ້ອຍແຫຼະເນາະ. ນ້ຳຂຶ້ນຈັກໜ້ອຍນີ້ ຢູ່ເຊບັງເຮງ ໂອ້ ກຳລັງຖືກແລ້ວ ຄັນຝົນຕົກນ້ຳຂຸ່ນນະ. ແຖວເຊໂປນ ບ້ານສົມນ້ຳນະ ເຂົາໃສ່ ເຂົາເຊື່ອນະ ຖືກໄດ໋. ຊື່ຊ່ອງອະໄລ? ຊື່ຊ່ອງກັນ ວິຖີຊີວິດຄົນໄທບ້ານ. ຮະ? ວິຖີຊີວິດຄົນໄທບ້ານ. ຄົນໄທບ້ານບໍ? ອາດຈະເຂົ້າໄປເບິ່ງຕິດຕາມ. ໂອ້ ຫາຟືນໄດ້ຫຼາຍອີ່ຫຼີເນາະ ຍາມຝົນກໍສະດວກສະບາຍເນາະ ແກ່ໃສ່ລົດໄຖແລ້ວເນາະ. ເອີ ລົດໄຖຫຼັກໆເນາະ ເປັນປະຈຳ. ແມ່ ມາເຮົາຂໍ ຊູໝ້ອງຫາ ຂໍໃຫ້ມັນໝານກັນແລ້ວກັນ. ເລີຍນີ້ເຄມະ. ໂອ້. ເຈົ້າກໍເຈົ້າຍາເຈົ້າເຮີ້ຍ ເຈົ້າຍາເຈົ້າເຮີ້ຍ. ຂ້ຽວໝາກເນາະ. ຂ້ຽວໝາກ ຂ້ຽວປູ. ນີ້ເລົ້າເຂົ້າເຂົາເຈົ້າ ສ່ວນຫຼາຍເລົ້າໃຫຍ່ເດ້ ຊົນເຜົ່າຜູ້ໄທນີ້ພີ່ນ້ອງ ຄຸໂຍມເນາະ ສະໄໝແຕ່ກີ້ພຸ້ນໃດ໋ນີ້ທຸກຄົນ 40-50 ປີແລ້ວເນາະ ຍັງຄົງເຫຼືອເນາະ ທົນທານຂະໜາດພີ່ນ້ອງ ເລີປີແລ້ວເນາະ ຍັງຄືເກົ່າເນາະ ບາງນ້ອງກໍເຮັດຄຸເຮັດເຮີເນາະ ເອົາໄປເຮັດເຮີນຳເນາະ ບາງໂຍມນີ້ນະ ຊິ້ນສ່ວນລະເບີດສະໄໝສົງຄາມແຕ່ກີ້ເນາະ ເນາະ. ເຮືອນກໍຍັງເປັນຊົງເດີມ ເຮືອນໄມ້ ທຸກຄົນເດີ ສ່ວນຫຼາຍເຮືອນໄມ້ເນາະ. ໂອ້ຍ ເພິ່ນຈະປຸແນວນີ້ເນາະ ຂອງແບບໃຊ້ຫັ້ນໃຊ້ນີ້ແຫຼະເນາະ ເພິ່ນຈະເອົາມາປຸ ປຸຜັກປຸຫຍ້າເນາະ ປຸຜັກກິນນະທຸກຄົນນະ ເນາະ ກຳລັງງາມໆເນາະ. ໂອ້ ນ້ຳຕົກ ນ້ຳຝົນຕົກນະພີ່ນ້ອງ ເຕັມຫົວໜ້ານີ້. ໂອ້ ເຂົາໄຖໄຮ່ໄຖນາໃນຍາມນີ້ເນາະ ກ້າເຂົາກຳລັງງາມທຸກຄົນ ນີ້ ກຳລັງງາມນີ້ ຝົນກໍຊິຕົກ. ໂອ້ ຮອດຍາມລົງໄຮ່ລົງນາແລ້ວທຸກຄົນເອີຍ ກ້າຍາວເລີຍເນາະນີ້ເນາະ ກ້າເຂົາຍາວເລີຍນະທຸກຄົນນະ ກຳລັງງາມເລີຍນີ້ເນາະ. ອັນນັ້ນຈະເປັນຜາເນາະ ຜາເລບຜາໄປເລີຍທຸກຄົນເນາະ ຢູ່ບ້ານທາດເນາະ ນະ ພັນທາດນາງລາວເນາະ ໂຄ້ງໄປບ້ານໂພນຄຳ ນ້ຳດິບພຸ້ນແຫຼະພີ່ນ້ອງ ເອາະເຊີບ້ານນາໂມເນາະ. ໜ້າເຂົາເຈົ້ານີ້ ໂອ້ຍ ງາມທຸກຄົນ ໜ້າຕີນບ້ານເນາະ ຈະງາມ ແລ້ວກະເພງພ້ອມ ເປັນຫາບເພງເນາະ ມັນໃກ້ຜາແລ້ວແຖວນີ້ນະ ເຂດບ້ານກະແຕ ບ້ານນາຍົມນີ້ເນາະ. ໂອ້ ເອົາຜັກກາດບໍ່? ບໍ່ໄດ້ຫຼາຍເນາະ ແກງມື້ແລງເນາະ ແມ່ກິນແລງຢູ່ເຮືອນກະ ກິນແລງ. ເກັບຜັກກາດພີ່ນ້ອງທຸກຄົນ ນີ້ແຫຼະເນາະ ເຂດຊົນນະບົດເຮົາ ກຳລັງປຸງໃໝ່. ມັນບໍ່ພ້ອມກັບຕົ້ນໄມ້ເລີຍ ມັນກະຖ້າເອົາເລື້ອຍໆ ມັນກະໄດ້ກິນເລື້ອຍໆນະ ກິນຕະຫຼອດປີເນາະ. ເອົາຜັກກາດທຸກຄົນ ກຳລັງງາມເລີຍເນາະ ກຳລັງອ່ອນ ບໍ່ ເກັບໄດ້ເລີຍ ນີ້ມັນກະງາມເນາະ. ເອົາເກັບເລື້ອຍໆ ເກັບເລື້ອຍ ໆ ໄດ້ກິນເລື້ອຍໆ. ໂອ້ ເປັນຮ່ອງນ້ຳເລີຍນີ້ເນາະ ໄຫຼຕະຫຼອດເລີຍ ມາແຕ່ວ່າຫົວໄພນາເຕີບເລີຍນີ້ເນາະ. ຂອງຊົນລະປະທານ. ແຕ່ກີ້ເຂົາເຮັດນາແຊງມາແລ້ວແຖວນີ້ເນາະ ປີນີ້ຄືຊິບໍ່ໄດ້ເຮັດເນາະ ບໍ່ເຫັນເນາະ. ລາວແມ່ນເອົາຜັກຂະທຸກຄົນ ບາງບ່ອນກໍຈະເອີ້ນຜັກເນົ່າເນາະ ຜັກເນົ່າຫຼືຜັກຂະ ອີງຕາມຜູ້ໄທຢູ່ ແຕ່ບໍ່ຄືດຽວໃດ ບາງບ່ອນກໍເອີ້ນຜັກຂະ ບາງບ່ອນກໍເອີ້ນຜັກເນົ່າ. ຍອດກຳລັງອ່ອນໆງາມໆນະທຸກຄົນນະ. ມາເອົາຜັກຂະບໍ່ນີ້ນະ? ຫາກະມາບໍ່ນີ້? ຫາກະມາເອົາ ຮະ? ເອົາເພື່ອເອົາມັນບໍ່ນີ້? ບໍ່ໄດ້ເອົານຳດີບໍ່ນີ້? ຮະ? ເອົາເພື່ອເອົາມັນ. ນີ້ລະ ກຳລັງງາມນີ້ໂຕນີ້. ນີ້ແຫຼະຜູ້ໄທເຂດເບິ່ງວັງນີ້ພີ່ນ້ອງ ມາຂໍດຽວກໍໄດ້ນີ້ເນາະ ມີແຕ່ຊື້ມີແຕ່ແລະເລີຍ ພີ່ນ້ອງກັນມາຂໍເອົານຳກັນຕະຫຼອດ. ບາງເທື່ອຫັ້ນເຈົ້າຂອງເຮືອນນີ້ຈົນບໍ່ໄດ້ກິນໝົດແລ້ວພີ່ນ້ອງເອີຍ ຈຸເຮືອນເຄີມາເອົາໝົດແລ້ວກໍແລ້ວແຫຼະ. ມັນປົງນຳມີທັນເນາະ ແມ່ນບໍ່? ແຖວນັ້ນ ແຖວບ້ານເຮົາຄືກັນເລີຍ. ປັນກັນກິນ. ໂອ້ ມາຜັກຂະບໍ່ຜູ້ສາວ? ຊິເອົາໄປໃສ່ຕົ້ມອຶ່ງບໍ່ ຊິເຄີຍນະ? ຮະ? ເອົາໄປໃສ່ຕົ້ມກົບ. ຕົ້ມກົບ ເກືອບຖືກເນາະ. ໄປກ້ານເອງບໍ່? ຊື້ເອົາໄປຕົ້ມຫອຍ. ຕົ້ມຫອຍ ຫອຍອອກແລ້ວຝົນຕົກເນາະ. ຜັກຂະ ທາງນັ້ນແຮ່ງມີແຫຼະ ທາງນີ້ລະມີກວ່າ ມາເກັບກ່ອນລະ. ຮະ? ໂອ້ ທາງນັ້ນກໍເກັບໃສ່ຖົງຢາງ ພໍດີແຫຼະ ນ້ຳມັນເກາະຖົງຢາງນະ ຫາດໝົດ. ພີ່ນ້ອງເກັບຜັກຄະນະທຸກຄົນນະ. ຍອດມັນກຳລັງງາມເນາະ ເກັບຫຼາຍມັນກະປົ່ງເລີຍໆນະ. ເຮັດໃຫ້ມັນງາມໄປຕະຫຼອດເນາະ. ນີ້ພີ່ນ້ອງເອີຍ ງາມເນາະ ຍອດງາມ ແຊບເນາະ. ມີແຕ່ປັນພີ່ປັນນ້ອງກິນແລ້ວກໍແລ້ວເນາະ ບໍ່ໄດ້ຂາຍເລີຍເນາະ. ຄັນໄປຂາຍກໍໄດ້ຂາຍຢູ່. ຊອມເອົາຄະແນເອົາແຕ່ອ່ອນມາເນາະ. ເດ້ ຊົນນະກໍຍັງຫຼາຍຢູ່ ຊົນທາງນັ້ນນະ ໂຕອ່ອນໆນະ ເຫັນຫຼາຍຢູ່ເດ້. ນັ້ນຜູ້ນັ້ນລະປົບແຫຼະ ປົບປະຊ້ຳຜູ້ນັ້ນ ຜູ້ສາວນະ. ຜັກຄະກຳລັງງາມທຸກຄົນເນາະ ເກັບຍາມແລ້ງນະ ຝົນກໍກຳລັງມາ. ໄດ້ບໍ່ນະ? ມຶງໄດ້ຕົກເດີຜູ້ສາວເອີຍ. ລາວຂຶ້ນເລີຍນະທຸກຄົນນະ. ຊິເອົາມີດນີ້ບໍ່? ຟັນນະ ເອົາມີດນີ້ບໍ່? ເອົາມີດນີ້ແຫຼະ. ເບິ່ງໄດ້ຕົກເດີ. ວ້າ ຜູ້ສາວຂຶ້ນເລີຍທຸກຄົນ ໃຈກ້າໃຈເຖິງຂະໜາດ ຄືຊິຂຶ້ນຕະຫຼອດເລີຍໝາວນີ້ເນາະ. ເຄີຍເລີຍເນາະ ຜູ້ສາວຂຶ້ນເອົາຜັກຄະທຸກຄົນ. ລາວຂຶ້ນຜັກຂີ້ສູງເນາະ 2 ແມັດພຸ້ນ. ອາກາດຍາມແລ້ງທຸກຄົນເນາະ ເບິ່ງຜູ້ສາວເອົາຜັກຄະມານີ້. ເພາະວ່າມັນເປັນອັນເຄືອໃຫຍ່ນະທຸກຄົນນະ ແລ້ວເອົາ ແລ້ວກະຢຽບແບບສະບາຍເນາະ ສະດວກສະບາຍເນາະ ເນາະ. ເອົາຜັກຄະບໍ່ນີ້ກະ? ຮະ? ມາຜັກຄະນະນີ້. ດຽວເອົາຜັກຄະມາຫຼິ້ນຊື່ ໆ ມາຫຼິ້ນຊື່ໆ ແນວຜູ້ໄທເຮົາພີ່ນ້ອງເອີຍເນາະ. ມາຫຼິ້ນນຳດີຢູ່. ອ້າວ ຂາຜັກເນົ່ານີ້ເກັ່ງແທ້. ນັ້ນແຫຼະ ເກັ່ງອີ່ຫຼີຫວ່າ ຂຶ້ນໄປເອົາເລີຍ. ມາເກັບຜັກຄະ ຫຼານນ້ອຍນີ້ກະ ເກັບຜັກຄະນີ້. ຢ່າຕົກ ຍັງໂປແກນຝົນຕົກຂະໜາດມາແລ້ວພຸ້ນ ຝົນມາແລ້ວພຸ້ນນະ. ເອົາລະເບີດໄດ້ຢູ່ບໍ່ລູກ? ມາເບິ່ງສາວຜູ້ໄທຫາກິນເນາະພີ່ນ້ອງເນາະ ຫາກິນຍາມແລງ. ເພິ່ນຂຶ້ນເອົາຜັກຄະເລີຍນະທຸກຄົນນະ ຜະຈົນໄພເນາະ ຂຶ້ນເອົາຜັກຄະພີ່ນ້ອງເອີຍ. ຊິໄປຕັດເອົາເລີຍມື້ນີ້. ເດ້ ຍອດນີ້ກະນີ້ ມາແລ້ວ ເອົາເດີ ເມືອທາງຫຼັງພີ້ ໃກ້ໆພີ້ ບໍ່ຍາກດອກ. ນີ້ ມັນຕິດກັບອັນນີ້ເລີຍນະ ຊ່ຳນີ້ລະງາມ ບໍ່ມາງາມບໍ່ນີ້. ຊ່ຳນີ້ລະຄັກ ກຳລັງອ່ອນເລີຍ. ໄດ້ຢຽບ ໃຫ້ມັນຖືກເດີ ຕົກມານະໂຕ ໜາມທັງໝົດ. ລາວເຄີຍຂຶ້ນແລ້ວທຸກຄົນ ບໍ່ໄດ້ຢ້ານເລີຍເນາະ. ຊ່ຳນີ້ສະບາຍ. ມາເອົາບໍ່ນີ້ພະ? ມາເອົາບໍ່? ເປັນຜູ້ຊົມເລີຍ ເປັນຜູ້ຊົມທີ່ດີ. ເອົາຊອຍດຽວ ຫຼາຍຄູ່ຫຼາຍຄົນ ຄາວດຽວກະພໍແກງແລ້ວພີ່ນ້ອງເອີຍ. ທາງລຸ່ມກໍແມ່ນ ທາງເທິງກໍປິດ. ໄດ້ຫຼາຍແລ້ວບໍ່ ຜູ້ສາວນີ້ ພໍແລ້ວບໍ່? ຢູ່ຈະໄປເຖິງ ເຕະໂພດ. ເມົາບໍ່? ເອົາ ກຳລັງງາມນີ້. ໂອ້ຍ ພໍແລ້ວບາດນີ້ ພໍແກງແລ້ວ. ເກັບ. ກັ່ງອີ່ຫຼີຜູ້ສາວຜູ້ໄທນີ້ເນາະ ຂຶ້ນໂລດຊ່ຳກົກຜັກຄາ. ມັນງາມເນາະ ສະແດງຄືເນາະ. ມີພໍ່ແກງຈະແລ້ວຜູ້ນີ້ຫາກໍມາເອົາເນາະນີ້ ແກງເຊື້ອເຫັດ. ພໍດີຊະ ພໍດີແຊບຈັ່ງ ພໍດີຄັກແລ້ວ. ລາວມາເອົາແກງເຊື້ອເຫັດນະ ໄດ້ເຫັດມາແຕ່ໄຮ່ພຸ້ນເລີຍເນາະ. ຜູ້ສາວແຖວນີ້ສ່ວນຫຼາຍເຂົາຂີ່ລົດໄຟຟ້າທຸກຄົນ ລົດຖີບຫັ້ນນະ ຖີບໄຟຟ້າເນາະ ພໍໄດ້ໄປໄຮ່ໄປນາເນາະ ບໍ່ໄດ້ຂີ່ໄປໄກເນາະ ຂີ່ໄປໄກມັນຈະອັນ ໂອ້ຍ ລູກອີມັນຈະເມີແລ້ວ ບໍ່ນັ້ນເນາະ. ໄດ້ຈັກກິໂລນີ້ກະເບິ່ງນີ້ນະ ໄປແຕ່ເທີນະ? ຈັ່ງຫວາ ໄປ ຂີ່ໄປແຖວບ້ານນາຊຶກແລໄປເລີຍ ໄປເລີຍ ຮອດແຕ່ກໍມາໄດ້ເດ້ ແຖວນາຊຶກແລແຖວເລີຍ ປະມານ 20 ເນາະ ໄປກັບເດ້ ໄປກັບໄດ້ລະ 20 ປາຍກິໂລ. ໄດ້ຢູ່ ມັນໄໝ້ແຮງ ມັນທົນບໍ່ໄດ້. ຍັງໄໝ້ແລ້ວມັນດີໄດ້ເນາະ ແບັດມັນທົນ. ລູກສາວບໍ່ນີ້? ຫຼານລູກເອີຍ ຫຼານລູກເອີຍ. ເອົ້າ ກໍລູກສາວ ຍັງເປັນຜູ້ສາວຕົວະນີ້.